ອັນນີ້ກໍເປັນເວລາທີ່ວ່າເດິກພໍສົມຄວນ. ມັນເຮັດເງິນກູມື້ກີ້ 10 ພັນ. ກໍ 11 ໂມງ 38 ແລ້ວເນາະ ແຕ່ກິດຈະກຳຂອງເຮົາ ກິດຈະວັດຂອງເຮົານີ້ກໍຍັງດຳເນີນການຕໍ່ໄປເນາະ. ນັ້ນແມ່ນສາວເລ່ ເປັນຜູ້ຍິງຜູ້ດຽວເລີຍ. ແລະ ອັນນີ້ແມ່ນທ່ານຫົວຄັງ ແລະ ອັນນັ້ນກໍແມ່ນທ່ານແຈັກ ແລະ ອັນນີ້ກໍມືດໆດຳໆນີ້ກໍແມ່ນທ່ານເຈັງ. ອັນໃສ່ເສື້ອຂາວໆນີ້ຄືຊິແມ່ນທ່ານນ້ອຍເນາະ. ວ່າມາຄັບ. ຕອນນີ້ກຳລັງຈິງໃຈເນາະ ກຳລັງ ບໍ່ແມ່ນຈິງໃຈເນາະ ເພິ່ນວ່າກຳລັງເອົາຈິງເພິ່ນວ່າ. ມື້ນີ້ຫ້ອງເຮົາມີໂດເຣມອນສີບົວເນາະ ມື້ນີ້ເນາະ. ປົກກະຕິໂດເຣມອນຊິເປັນສີຟ້າ ແຕ່ມື້ນີ້ເປັນສີບົວ ບໍ່ຮູ້ຈັກມັນເປັນຈັ່ງໃດ. ນີ້ກໍນັ່ງສາງຜົມຢູ່ເນາະ ສະຜົມມາໃໝ່. ເພິ່ນວ່າ ໂອ້ຍ ໄປບໍ່ເຖິງ. ເຮົາມີພັດລົມຕິດດອກໄຟເນາະ. ນ້ອຍລົງກ່ອນ ນ້ອຍ. ຕອນນີ້ກໍຫຼັບເກືອບໝົດແລ້ວ ແຕ່ກໍຍັງມີຄົນຈຳນວນໜຶ່ງທີ່ຍັງ ພວກໜີມາແລ້ວບາດນີ້. ນ້ອຍເອົາໄປໃຫ້ເພິ່ນແດ່ ເພິ່ນວ່າ ລຸກມາ ລຸກມາ. ໂອ້ ເພິ່ນວ່າຕ້ອງການຜ້າຫົ່ມແລ້ວ ເພິ່ນວ່າເພິ່ນຢາກນອນ. ບັກນ້ອຍນັ່ງ. ກູຊິນອນ. ເອົາປູແລ້ວກໍນອນ. ເຊິ່ງວ່າລາວຊິເອົາຜ້າ ມັນກໍຍັງໂຕ ກູຫາໄປຫາດູວ່າຊິເອົາຜ້າມາໃຫ້. ໂອ້ຍ ໄປວ່າ 10 ພັນ. ໃຈເຢັນໆ ນ້ອຍ ໃຈເຢັນ. ພວກເຈົ້າຫາຫຼິ້ນໄຟຢູ່. ເຈັງ ແຕ່ມີ ເຈັງ ເອີ ດີ ຂ້ອຍຈະເອົາ ເຈັງ ຜ້າໃຫ້ກູ. ເຮີ້ຍ ມຶງເບິ່ງດູຊິລິມຶງນະ. ເຈັງ. ຫື? ເຮີ້ຍ ເຈົ້າຊິນອນເທິງນີ້ບໍ່? ນອນນຳຕອມນີ້. ຂ້ອຍຊິນອນຢູ່ນີ້. ນອນນຳຕອມນີ້. ເອົາຕອມນອນນີ້. ເອີ ຕອມລາວກໍນອນນີ້. ຂ້ອຍບໍ່ຫຼິ້ນໄຟ ອັນນັ້ນເຈົ້າຊິນອນນີ້. ເອີ ຂ້ອຍກໍຊິນອນ ຂ້ອຍຊິນອນ. ເອີ ຂ້ອຍກໍຊິນອນ. ເປັນຫຍັງ? ເອີ ແຕ່ຜູ້ຍິງເຂົານອນ ແຕ່ຕ້ອງໃຫ້ບັກຕອມລົງນີ້ ລາວນອນກັບຕອມເລີຍ ບັກຕອມນີ້ພໍດີບໍ່ຮ້າຍແລ້ວ.